ໂຕນັ້ນຈະເປັນເສື້ອເນາະພີ່ນ້ອງເນາະ ເສື້ອທີ່ເຂົາເຈົ້າແຖມມາກັບລົດເນາະພີ່ນ້ອງເນາະ. ເສື້ອກໍຈະເປັນຍີ່ຫໍ້ຂອງລົດເລີຍເນາະ. ນີ້ ດຽວນີ້ຊິໃຫ້ພໍ່ເຖົ້ານີ້ລອງຂັບເບິ່ງເນາະ ວ່າມັນຊິຄືຄັນເກົ່າຫຼືບໍ່ເນາະ. ລອງເບິ່ງ. ໃສ່ເສື້ອທີ່ແຖມມາ ແລ້ວກໍລອງລົດໃໝ່. ແຕ່ເຮົາລືມໝວກກັນນັອກພີ່ນ້ອງ. ເກືອບບໍ່ໃສ່ເລີຍພໍ່ເຖົ້າ. ສະບາຍດີພໍ່ແມ່ພີ່ນ້ອງເນາະ ການຍິນດີຕ້ອນຮັບສູ່ຊ່ອງບ່າວອ້ວນອີກເຊັ່ນເກົ່າເຊັ່ນເຄີຍເນາະ. ກະຄືມື້ນີ້ບ່າວອ້ວນກໍຈະໄດ້ອອກເດີນທາງໄປຊື້ລົດເນາະ ພໍ່ແມ່ພີ່ນ້ອງເນາະ ກະຊື້ລົດມໍເຕີໄຊໃຫ້ກັບນ້ອງນຸເນາະ. ກະຄືໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນ ກະໄດ້ຝາກເງິນມາ ທີ່ວ່າຈະຊື້ລົດໃຫ້ກັບນ້ອງນຸເນາະ ທີ່ວ່າໃຫ້ນ້ອງນຸໄປຂາຍຂອງຊ່ວຍຄຸນຕາຄຸນຍາຍເພິ່ນນັ້ນເນາະ ທີ່ວ່າຄຸນຕາສານຕິບເຂົ້າເນາະ. ແລ້ວນີ້ກໍໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນ ກໍໃຫ້ການຊ່ວຍເຫຼືອມາ ກໍຄືເພິ່ນຈະຝາກເງິນມາໃຫ້ຊື້ລົດມໍເຕີໄຊເນາະ. ກໍຄືມື້ນີ້ຫຼັງຈາກທີ່ວ່າບ່າວອ້ວນໄດ້ຮັບເງິນແລ້ວ ມື້ນີ້ບ່າວອ້ວນກໍຈະໄດ້ອອກເດີນທາງກັນໄປຊື້ເອົາລົດມາມອບໃຫ້ກັບນ້ອງນຸ ແລ້ວກໍຄຸນຕາຄຸນຍາຍເພິ່ນເນາະ ພໍ່ແມ່ພີ່ນ້ອງເນາະ. ກໍເປັນຕາສົງສານເພິ່ນຫຼາຍ ທີ່ວ່າຄຸນຕາເພິ່ນກໍສານຕິບເຂົ້າ ສານຫວດເຂົ້າແມ່ນຫຍັງນະເນາະ ກໍໄດ້ເປ້ຍ່າງເລາະໄປຂາຍເນາະ. ກໍຄືຄຸນຍາຍເພິ່ນກໍຈະໄດ້ຕຳເປັນແຜ່ນແພເນາະ ແຜ່ນຈະເຮັດຖົງເຮັດແມ່ນຫຍັງກໍຫຼາຍໆຢ່າງນະເນາະ ເພິ່ນກໍຈະໄດ້ຍ່າງເລາະໄປຂາຍນະ. ກໍຄືກໍເພິ່ນໄດ້ມີຜູ້ໃຫຍ່ໃຈບຸນເພິ່ນ ຫຼັງຈາກທີ່ວ່າບ່າວອ້ວນໄດ້ຖ່າຍຄລິບເພິ່ນລົງໄປແລ້ວ ກໍໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນເນາະ ກໍສົງສານ ກໍເລີຍຝາກເງິນມາໃຫ້ກັບບ່າວອ້ວນນີ້ໄປຊື້ລົດໃຫ້ເພິ່ນເນາະ. ກໍໂອເຄ ວ່າຈະເປັນແບບໃດ ເຮົາກໍຄ່ອຍໄປຕິດຕາມຮັບຊົມກັນຢູ່ໃນຄລິບນີ້ເລີຍ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວອ້ວນກໍຈະໄດ້ອອກເດີນທາງເມືອສອງຄົນ ພໍ່ແມ່ພີ່ນ້ອງ ກໍຄືບ່າວອ້ວນກັບບ່າວລີເນາະ ຫັ້ນນະ. ເຮົາກໍຈະໄດ້ເອົາມໍເຕີໄຊໄປຄັນໜຶ່ງ ໄປຮອດຮ້ານແລ້ວເຮົາກໍຈະໄດ້ຊື້ແລ້ວກໍຊິໃຫ້ບ່າວລີຂັບມາເນາະ ພໍ່ແມ່ພີ່ນ້ອງເນາະ. ໂອເຄ ອອກເດີນທາງກັນເລີຍພີ່ນ້ອງ. ກໍໂອເຄ ພໍ່ແມ່ພີ່ນ້ອງເນາະ ເຮົາກໍໄດ້ເດີນທາງມາຮອດທີ່ວ່າຮ້ານຂາຍລົດເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ນີ້ກໍຄືທີ່ວ່າຄົນງານຢູ່ໃນຮ້ານເນາະ ເຂົາເຈົ້າກຳລັງຂາຍຢູ່ເນາະ ເປັນຕາໜ່າງເຫຼັກພີ່ນ້ອງເນາະ. ນີ້ລົດ ນີ້ກໍຈະເປັນເຈົ້າຂອງຮ້ານເນາະພີ່ນ້ອງເນາະ. ນີ້ບ່າວລີ ໃຫ້ບ່າວລີເປັນຄົນເລືອກເດີ. ສະບາຍດີພີ່ນ້ອງເນາະ. ເລືອກເອົາຄັນໃດ? ໃຫ້ເຮົາເລືອກອະ. ເອີ ໃຫ້ບ່າວລີເລືອກເອົາ. ນີ້ ດຽວນີ້ພີ່ນ້ອງເນາະ. ເຮົາກໍເຂີນເລີຍ. ຊິເອົາຄັນໃດ? ເບິ່ງງາມປານນີ້. ເອົາສີຟ້າບໍ່ ສີແດງບໍ່? ເອົາສີແດງດີກວ່າເນາະ. ສີແດງເນາະ. ເອົາສີແດງດຳເລີຍພີ່ນ້ອງເນາະ ມັນຈະງາມກວ່າເນາະ. ເອົາມາ ງາມຢູ່ພີ່ນ້ອງເນາະ ລົດເນາະ. ເຮົາຈະເປັນປະເພດ 700S ເນາະ 700S. ງາມຢູ່ພີ່ນ້ອງເນາະ. ຍີ່ຫໍ້ໃດ? ຕົວນີ້ເປັນ ເຮົາກໍຊິເລືອກເອົາພີ່ນ້ອງເນາະ ເຮົາຈະເລືອກ ຕົວນີ້ເຮົາກໍຊິເລືອກເອົາສີແດງເນາະພີ່ນ້ອງເນາະ ສີແດງດຳນີ້. ແມ່ນເດ້. ງາມຢູ່ເນາະພີ່ນ້ອງນີ້. ນີ້ພີ່ນ້ອງ ລຽນໄປຕາມນີ້ ຕາມລາຄາກັນເນາະ ນະ ໄປພີ່ນ້ອງເນາະ ງາມໆ ພີ່ນ້ອງເນາະ. ເອົາຄັນນີ້ເນາະ ໂຊນນີ້ ຕົວໃດ? ເອົາຄັນນີ້. ດຽວນີ້ກໍຊິມອບທາງບ່າວລີເປັນຄົນເລືອກພີ່ນ້ອງ. ເອົາສີນີ້ຊະ ຄັນນີ້. ເອົາສີດຳແດງພີ່ນ້ອງ ຄັນໃດເລືອກດີເດ້ບ່າວລີ. ຄັນໃດກໍຄືຊິຄືກັນເບິ່ງ ເພາະວ່າ ມັນຄືກັນ ມັນຕ່າງແຕ່ສີເນາະ. ລົດໃໝ່ຄືກັນ. ຕ່າງແຕ່ສີພີ່ນ້ອງ. ດຽວນີ້ເຮົາຊິລອງເອົາຄັນແດງອອກມາເນາະ ຄັນແດງອອກມາຕວດເຊັກເບິ່ງ ເຮົາຫັນນັອດຕື່ມເນາະນະ. ບໍ່ແມ່ນລົດມືສອງ ແມ່ນລົດມືໜຶ່ງ. ລົດມືໜຶ່ງເລີຍພີ່ນ້ອງ ແຕ່ເຮົາຈະເອົາຄັນນັ້ນ ແລ້ວກໍເອົາອອກມາ ເຮົາຈະເຊັກເບິ່ງເນາະ. ຄືດຽວນີ້ເນາະ ເຮົາກໍຈະໄດ້ເອົາລົດທີ່ວ່າທາງບ່າວອ້ວນ ແລະ ບ່າວລີເລືອກເນາະ ອັນນະ ເຮົາຈະເອົາສີແດງອອກມາເນາະ. ດຽວນີ້ໃຫ້ບ່າວລີຍ້າຍຕົວນີ້ອອກມາກ່ອນເນາະ. ນີ້ພີ່ນ້ອງເນາະ ຄັກດີເນາະ. ລົດມາໃໝ່ໆເນາະ. ຫຼັງຈາກທີ່ວ່າອອກມາແລ້ວ ເຮົາກໍຈະໄດ້ເຊັກເນາະ. ຄືເຮົາຈະເລືອກເອົາຄັນນີ້ເນາະ ເຮົາກໍເລີຍເລືອກອອກມາ ເອົາອອກມາໄວ້ນອກເນາະ. ເຮົາກໍຈະກຽມທີ່ວ່າປະກອບ ຈະໃຫ້ທາງຊ່າງປະຈຳຮ້ານຂອງເພິ່ນເນາະ ກວດເຊັກເບິ່ງສະພາບຂອງລົດເນາະ. ນີ້ ເບິ່ງຄວາມລະອຽດ ກວດກາເບິ່ງຄວາມລະອຽດຂອງລົດ ໃໝ່ໆ ອຽມເລີຍພີ່ນ້ອງນີ້. ແກະກ່ອງເລີຍ ໝໍ້ໄຟກໍຈະໄດ້ໃໝ່ໆໝົດເລີຍ. ນີ້ຊ່າງເພິ່ນກໍກຳລັງປະກອບຊ້າ ຫຼືວ່າກະຕາລົດກ່ອນເນາະ. ລະອຽດດີພີ່ນ້ອງເນາະ. ໂອເຄພີ່ນ້ອງເນາະ ດຽວນີ້ເຮົາກໍໄດ້ປະກອບສຳເລັດ ຕວດເຊັກເປັນທີ່ຮຽບຮ້ອຍເນາະ. ນີ້ຊ່າງປະຈຳຮ້ານເພິ່ນກໍກຳລັງຈະເອົາຊ້າໃສ່ເນາະພີ່ນ້ອງເນາະ. ຍີ່ຫໍ້ຂອງລົດເນາະພີ່ນ້ອງເນາະ. ນີ້ພາສາເຮົາອ່ານບໍ່ໄດ້ເນາະ ບ່າວອ້ວນອ່ານບໍ່ໄດ້ເນາະ. ໃໝ່ອຽມໝົດທຸກຢ່າງເລີຍພີ່ນ້ອງ. ຊິລອງຕິດເບິ່ງເນາະ. ນີ້ພີ່ນ້ອງ ຄັກຢູ່ເນາະ. ຄັກຢູ່ພີ່ນ້ອງ. ວັດເຊັກເບຣກອະໄລທຳໄມມັນເນາະພີ່ນ້ອງເນາະ. ແຂງແຮງຢູ່ພີ່ນ້ອງ ດິວເນາະ. ຕົວນີ້ເປັນເບຣກເນາະ. ກໍໂອເຄພີ່ນ້ອງເນາະ ກໍຖືວ່າສຳເລັດເນາະ ໃນການທີ່ວ່າກວດເຊັກເນາະ ຄວາມລະອຽດຂອງລົດເນາະ. ດຽວນີ້ກໍຈະໃຫ້ທາງບ່າວລີເພິ່ນນັ້ນເປັນຄົນທີ່ວ່າລອງຂັບເບິ່ງເນາະ ວ່າມັນຊິດີຊິແໜ້ນໜາສ່ຳໃດເນາະພີ່ນ້ອງເນາະ. ນະ ນີ້ກໍຊິໃຫ້ທາງບ່າວລີເປັນຄົນລອງເບິ່ງເນາະ. ຕອນນີ້ຊ່າງກໍປະກອບແລ້ວ ລອງເບິ່ງ ລອງເບິ່ງ ແລ້ວກໍ ໃຊ່ ເພິ່ນລອງເບິ່ງເນາະ. ລອງ ລອງ ແລ້ວກໍເຕີມນ້ຳມັນ. ບ່າວລີອອກກ່ອນກໍໄດ້. ມາຊ່ວຍພາລະກິດ ຫາເງິນເຕີມນ້ຳມັນ. ເຕີມເທົ່າໃດ? 2000. ແສນໜຶ່ງເນາະ. ອໍ ຈົນໄດ້ແສນໜຶ່ງວ່າ. ດຽວເຮົາຂໍໄປລອງລົດ ແລ້ວກໍເຕີມນ້ຳມັນກ່ອນ ແລ້ວຈະມາບອກວ່າມັນດີຫຼືວ່າບໍ່ດີ. ບໍ່ໃຫ້ບ່າວລີໄປເຕີມນ້ຳມັນເນາະພີ່ນ້ອງເນາະ. ພຸ້ນລະ ເຕີມປ້ຳຢູ່ໃນພຸ້ນແຫຼະພີ່ນ້ອງເນາະ. ພໍດີບ່າວລີເພິ່ນກໍເຕີມນ້ຳມັນມາເນາະ. ເປັນຈັ່ງໃດ ລອງລົດຄັກຢູ່ບໍ່? ໂອເຄ. ຍັງແຮງຢູ່ບໍ່? ໃຊ້ໄດ້ ໃຊ້ໄດ້ເນາະ. ກໍລົດກໍຫາອອກຮ້ານໃໝ່ໆເນາະພີ່ນ້ອງເນາະ. ແຮງຢູ່ບໍ່? ແຮງຢູ່ ພີ່ນ້ອງ. ໃສ່ນ້ຳມັນລອງລົດມາເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ ບ່າວລີ. ເຕັມຖັງເລີຍ. ໂອເຄເລີຍເນາະ ສະພາບລົດເນາະ. ກໍຄືນີ້ພີ່ນ້ອງ ຕົວນີ້ຈະເປັນທີ່ວ່າເອກະສານລົດເນາະ ນີ້ຄົບຊຸດເລີຍພີ່ນ້ອງ. ຕົວນີ້ຈະມີເສື້ອເນາະ ເສື້ອເຂົາແຖມ. ຕົວນີ້ຈະເປັນທີ່ວ່າເອກະສານ ເຮົາຈະໄປເອົາປ້າຍລົດມາໃສ່ພີ່ນ້ອງເນາະ. ໃສ່ຄັນນີ້ແຫຼະ. ນີ້ກໍຈະໃຫ້ ຈະເປັນບ່າວລີເນາະ ຂັບໄປມອບໃຫ້ກັບທາງນ້ອງນຸເພິ່ນເນາະ ຫັ້ນນະ ທາງຄຸນຕາຄຸນຍາຍນ້ອງນຸເພິ່ນເນາະ ໃຫ້ບ່າວລີນີ້ຂັບ. ສັນຍານມາເລີຍ ບ່າວລີເປີດສັນຍານມາເລີຍ. ໜາວ ເຢັນເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ ເຮົາກໍໄດ້ໄປຊື້ລົດຢູ່ຮ້ານແລ້ວນີ້ ເຮົາກໍໄດ້ເດີນທາງກັບມາຮອດເຮືອນເປັນທີ່ຮຽບຮ້ອຍເນາະ ພໍ່ແມ່ພີ່ນ້ອງເນາະ. ນີ້ ທາງຄຸນຕາເພິ່ນກໍອອກມາເບິ່ງລົດໃໝ່ເດີພີ່ນ້ອງເນາະ ຄົງຊິດີໃຈແຮງເນາະ. ເບິ່ງ ປັບເນາະ ໂອ້ ສະບາຍດີພໍ່ເຖົ້າເນາະ. ເຈົ້າ ສະບາຍດີ ສະບາຍດີ. ໂຕນີ້ລົດໃໝ່. ລົດໃໝ່. ມັກຢູ່ບໍ່ພໍ່ເຖົ້າ ມັກຢູ່ບໍ່? ຖືກໃຈລະ ຖືກສີ. ແຕ່ບໍ່ໄດ້ມາຖາມກ່ອນໄດ໋ວ່າເຮົາກໍຊິໄປຊື້ມາ ແມ່ນລະ ສີນະ ສີແດງ ສີແດງດຳລະຖືກໃຈລະ. ຖືກໃຈພໍ່ເຖົ້າເນາະ. ອໍ ຖືກໃຈລະ ຖືກໃຈພໍ່ເຖົ້າຫຼາຍເພິ່ນວ່າ. ພໍດີບ່າວອ້ວນກັບບ່າວລີໄປກໍ ຢ້ານມັນສີອື່ນນະ ເລືອກເອົາເລີຍເນາະ. ແຕ່ບໍ່ມັກ ດຽວນີ້ມັກ ເຂົາຊື້ລົດແຕ່ລະເທື່ອ ເຂົາກໍຊື້ມັກສີແບບນີ້ແຫຼະ. ອໍ ຜ່ານມາພໍ່ເຖົ້າກໍເຄີຍຊື້ຄັນໜຶ່ງແລ້ວເນາະ. ເຄີຍຊື້ລົດໄທ ລົດຈີນ ຊື້ເວັບຈີນ ເຄີຍຊື້ຢູ່. ຕອນນີ້ກໍຈະເປັນສີເກົ່າເນາະ. ອັນນີ້ມັນຂອງໄທ ເວັບຈີນຄືກັນນະ. ແມ່ເຖົ້າບໍ່ຢູ່ອະ? ເຖົ້າຢູ່. ອໍ ແມ່ເຖົ້າເພິ່ນຢູ່ນີ້ເນາະ. ສະບາຍດີແມ່ເຖົ້າເນາະ. ນັ່ງກ່ອນກໍໄດ້ພໍ່ເຖົ້າ ນັ່ງພຸ້ນກ່ອນກໍໄດ້. ເຮົາຢືນຢູ່ມັນຊິເມື່ອຍເນາະພີ່ນ້ອງເນາະ. ເພິ່ນມາຮອດເພິ່ນດີໃຈແຮງ ເພິ່ນຈັບລົດຢູ່ເລີຍພີ່ນ້ອງເນາະ. ນີ້ ເພາະວ່າຜ່ານມາເພິ່ນກໍເຄີຍຊື້ຄັນໜຶ່ງແລ້ວເນາະ ພໍ່ແມ່ພີ່ນ້ອງເນາະ ກໍເປັນສີດຽວກັນເນາະນະ. ນ້ອງທິນບໍ່ຢູ່ອະ? ຢູ່. ທິນບໍ່ຢູ່ ທິນ ບໍ່ຢູ່. ເອີ ເຮືອນຄົວ ນ້ອງທິນຢູ່ເຮືອນຄົວ. ນ້ອງນຸນີ້ໄປຮຽນເນາະ. ແມ່ນລະ ໄປຮຽນ. ໂອ້ ພີ່ນ້ອງເນາະ ນ້ອງນຸເພິ່ນໄປຮຽນເນາະ ພີ່ນ້ອງເນາະ. ເພິ່ນໄປຮຽນຈັກປີ? ໄປ 5 ເດືອນ 6 ເດືອນ ແຕ່ເອົາແຕ່ເງິນ. ໂອ້ ໄປ 5 ເດືອນ ພໍສຳລັບໄປສຳລັບ ດຽວນີ້ຖອກແລ້ວ 5 ເດືອນແລ້ວ 5 ເດືອນ 3 ລ້ານ. ແມ່ນເພິ່ນໄປຮຽນແມ່ນພາສາຈີນເນາະ. ແມ່ນລະ. ອໍ ທັງຄ່າເທີມ ທັງຄ່າບ່ອນນອນ ຖືຢູ່ 6 ລ້ານປາຍ. ປີໜຶ່ງນີ້? 5 ເດືອນ. 5 ເດືອນ 6 ລ້ານປາຍເນາະ. 6 ລ້ານ 5. ພີ່ນ້ອງເນາະ. ຢູ່ອຸດົມໄຊ. ໄປຮຽນຢູ່ອຸດົມໄຊພີ່ນ້ອງເນາະ. ເອີ ເປັນພາສາ. ຖ້າບໍ່ມີເງິນແລ້ວກໍເງິນໝົດ ກໍຊິໄດ້ຖອນກັບ ໝົດ 5 ເດືອນນັ້ນ. ພໍ່ເຖົ້າກໍຫາເງິນບໍ່ໄດ້ແລ້ວ. ພໍ່ເຖົ້າຫາເງິນບໍ່ໄດ້ແລ້ວເນາະ ກໍມີແຕ່ສານເດັບສານກະດົງຂາຍຊື່ໆເນາະ. ແມ່ນລະ. ກະຄືນີ້ພໍ່ເຖົ້າ ທີ່ວ່າກໍລູກໄດ້ມາຖ່າຍຄລິບກ່ອນໆໄປເນາະ. ເຈົ້າ. ກໍໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນສົງສານ ກໍວ່າຊິຊື້ລົດໃຫ້ກໍຕັ້ງແຕ່ດົນແລ້ວລະເນາະ. ແມ່ນ. ເພິ່ນກໍຍັງຊອກລວບລວມເງິນຍັງບໍ່ໄດ້ເທື່ອເນາະ ແຕ່ວ່າມາມື້ນີ້ເນາະ ເພິ່ນກໍລວບລວມເງິນນັ້ນໄດ້ ພໍທີ່ວ່າຈະຊື້ລົດຄັນນີ້ເນາະນະ ເພິ່ນກໍໄດ້ຝາກມາ ຝາກມາໃຫ້ກັບທັງລູກນີ້ແຫຼະ ທັງລູກກັບບ່າວລີນີ້ແຫຼະເນາະ ກໍໃຫ້ໄປຫາຊື້ລົດມາໃຫ້ທາງພໍ່ເຖົ້ານີ້ເນາະ ກໍເພື່ອວ່າຢາກໃຫ້ພໍ່ເຖົ້ານີ້ເນາະ ສານຂອງເນາະ ຫຼືວ່າສານຫວດ ສານແອບເຂົ້າ ຕິບເຂົ້າ ແມ່ນຫຍັງນະເນາະ ໄປຂາຍນະ ເຮົາກໍຈະໄດ້ໃຊ້ລົດຄັນນີ້ເນາະ ໄປຂາຍ. ຄືຜ່ານມາພໍ່ເຖົ້ານີ້ໄດ້ຍ່າງເອົາໄປຂາຍເນາະ. ແມ່ນ. ກໍຈະລຳບາກແຮງເນາະ. ອັນນີ້ກໍເປັນການແບ່ງເບົາພາລະໃຫ້ກັບພໍ່ເຖົ້າເນາະ ໃນການຍ່າງ ການໄປການມາເນາະນະ. ເພິ່ນນີ້ກໍຝາກເງິນມາກໍຈຳນວນເງິນກໍ 20,000 ບາດ ບ່າວລີເນາະ. ແມ່ນລະ 20,000 ບາດ. 20,000 ບາດ. ຕ່ເຮົາໄປຖາມຢູ່ຮ້ານຕະກີ້ ເພິ່ນວ່ານີ້ 25,000 ເດ້. ສອງຄົນເຮົາກໍໄດ້ຂໍແທ້ຂໍວ່າ ຈົນເພິ່ນກໍຫຼຸດໃຫ້ເງິນໄດ້ 20,000 ນັ້ນຫັ້ນນະ. ຂໍຕາມຈຳນວນເງິນເຮົາມີ ຕາມຈຳນວນເງິນທີ່ວ່າຜູ້ໃຫຍ່ໃຈບຸນເພິ່ນຝາກມາເນາະ. ເຈົ້າ ເຈົ້າ. ເຈົ້າຂອງຮ້ານເພິ່ນກໍບໍ່ຊ່າງຊິວ່າຫຍັງ ເພິ່ນກໍເຫັນອົກເຫັນໃຈກັນ ເພິ່ນກໍເລີຍຫຼຸດໃຫ້ 20,000 ຕາມທີ່ວ່າຈຳນວນເງິນຜູ້ໃຫຍ່ໃຈບຸນເພິ່ນນັ້ນຝາກມານະ. ກໍຄືເນາະ ຜູ້ໃຫຍ່ໃຈບຸນທ່ານນີ້ເພິ່ນກໍທີ່ຝາກເງິນມາໃນຄັ້ງນີ້ເນາະ ກໍຄືທາງແມ່ລິນດາ ກໍເປັນທີ່ວ່າເປັນແມ່ຮັກທາງພວກເຮົາ ທາງບ່າວອ້ວນ ແລະ ບ່າວລີຫັ້ນແຫຼະ. ເພິ່ນກໍສົງສານນ້ອງນຸຫັ້ນເນາະ ນະ ເພິ່ນ ທີ່ຈິງເພິ່ນຊື້ມາໃຫ້ນ້ອງນຸເນາະ ລົດຄັນນີ້ເນາະ. ເຈົ້າ ຫັ້ນນະ ເພິ່ນຊື້ມາໃຫ້ນ້ອງນຸ ກໍເພິ່ນກໍຊື່ວ່າແມ່ລິນດາແຫຼະ ຢູ່ທາງປະເທດສະວິດເຊີແລນພຸ້ນເນາະ. ເຈົ້າ. ຫຼັງຈາກທີ່ວ່າໄດ້ລົດຄັນນີ້ແລ້ວກໍດີໃຈບໍ່ພໍ່ເຖົ້າ? ໂອ້ ດີໃຈຫຼາຍ. ໂອ້ ດີໃຈເນາະ. ດີໃຈຫຼາຍ ຂອບອົກຂອບໃຈກັບ ດີໃຈເນາະ ຜູ້ໃຫຍ່ໃຈດີເພິ່ນ. ໂອ້ ມັນຊ່ວຍເຫຼືອພໍ່ເຖົ້າ ຂໍໃຫ້ອາຍຸຂວັນໝັ້ນຍືນຍາວ 120 ພັນສາ. ໂອ້ ໃຫ້ມັນລ່ຳມັນລວຍຕໍ່ໄປ ສາທຸ. ສາທຸເນາະ ພໍ່ແມ່ພີ່ນ້ອງເນາະ. ພໍ່ເຖົ້າເພິ່ນກໍດີໃຈຫຼາຍເນາະ. ເດີ ພໍ່ເຖົ້າເດີ. ເຈົ້າ. ຫຼັງຈາກທີ່ວ່າລູກໄດ້ມາມອບລົດໃຫ້ກັບພໍ່ເຖົ້າແມ່ເຖົ້າ ແລ້ວກໍລູກກໍດີໃຈຫຼາຍແຫຼະເນາະ ທີ່ວ່າກໍໄດ້ມີຜູ້ໃຫຍ່ໃຈບຸນເພິ່ນນັ້ນ ໄດ້ເບິ່ງເຫັນຄວາມທຸກຍາກລຳບາກຂອງພໍ່ເຖົ້າແມ່ເຖົ້າເນາະ ຫັ້ນນະ. ເຈົ້າ. ເພິ່ນກໍຢາກແບ່ງເບົາພາລະກັບພໍ່ເຖົ້າແມ່ເຖົ້າຫັ້ນແຫຼະເນາະ ເພິ່ນກໍສົງສານ ກໍເລີຍຝາກເງິນມາຊື້ລົດໃຫ້ເນາະ. ໂອ້ ຂອບໃຈຫຼາຍໆ. ຂອບໃຈ ຜູ້ໃຫຍ່ໃຈບຸນ ກາໄຫຼຂາຍໝານ ໃຫ້ມັນລ່ຳມັນລວຍຕໍ່ໜ້າໄປ ຕໍ່ໄປ ພີ່ນ້ອງນະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າເຖິງ ມັນຫັນຢູ່ດີມີແຮງ ປະສົບແຕ່ຄວາມສຳເລັດຕໍ່ໜ້າທີ່ການງານ ຂໍໃຫ້ລ່ຳໃຫ້ລວຍຕໍ່ໄປ. ສາທຸເນາະ. ເອົາ ຄັນວ່າຊັ້ນລະ ລູກຫຼານກໍຊິໄດ້ຂໍຕົວລາກັບກ່ອນເດີ. ເຈົ້າ. ໄວ້ມື້ໜ້າ ຄັນມີຜູ້ໃຫຍ່ໃຈບຸນເພິ່ນໃຫ້ການຊ່ວຍເຫຼືອມາຕື່ມອີກ ລູກຫຼານກໍຊິເຂົ້າມາຫາທາງພໍ່ເຖົ້າຕື່ມອີກເດີ. ເຈົ້າ ເຈົ້າ. ເອົາ ຊິໄດ້ກັບກ່ອນເດີ. ໂຊກດີ ໂຊກດີມີໄຊ. ໂຕນັ້ນຈະເປັນເສື້ອເນາະພີ່ນ້ອງເນາະ ເສື້ອທີ່ເຂົາເຈົ້າແຖມມາກັບລົດເນາະພີ່ນ້ອງເນາະ. ເສື້ອກໍຈະເປັນຍີ່ຫໍ້ຂອງລົດເລີຍເນາະ. ນີ້ ດຽວນີ້ຊິໃຫ້ພໍ່ເຖົ້ານີ້ລອງຂັບເບິ່ງເນາະ ວ່າມັນຊິຄືຄັນເກົ່າຫຼືບໍ່ເນາະ. ລອງເບິ່ງ. ໃສ່ເສື້ອທີ່ແຖມມາ ແລ້ວລອງລົດໃໝ່. ແຕ່ເຮົາລືມໝວກກັນນັອກພີ່ນ້ອງ. ເກືອບບໍ່ໃສ່ເລີຍພໍ່ເຖົ້າ. ກະໂອເຄ ພໍ່ແມ່ພີ່ນ້ອງເນາະ ກະຄືທັງສອງຄົນເຮົາກໍໄດ້ໄປຊື້ລົດເນາະ ຊື້ລົດມໍເຕີໄຊເນາະ ມາໃຫ້ທາງນ້ອງນຸ ກະຄືນ້ອງນຸເພິ່ນບໍ່ຢູ່ເນາະ ນ້ອງນຸເພິ່ນຫັ້ນໄປຮຽນພາສາຈີນຢູ່ທີ່ແຂວງອຸດົມໄຊເນາະ ພໍ່ແມ່ພີ່ນ້ອງເນາະ. ກະມາກະ ເຮົາກໍຈະໄດ້ມາມອບໃຫ້ກັບສອງຄຸນຕາຄຸນຍາຍເນາະ ພໍ່ແມ່ພີ່ນ້ອງເນາະ. ຕາກັບຍາຍເພິ່ນອາໄສຢູ່ເຮືອນເນາະ ພໍ່ແມ່ພີ່ນ້ອງ. ກໍນ້ອງນຸເພິ່ນກໍໄດ້ໄປຮຽນ ກໍເຫຼືອແຕ່ສອງຄຸນຕາຄຸນຍາຍກັບຫຼານນ້ອຍ ຫຼານຜູ້ຊາຍນ້ອຍອີກຕື່ມຜູ້ໜຶ່ງເນາະ ເພິ່ນໄປຫຼິ້ນເນາະ ພໍ່ແມ່ພີ່ນ້ອງເນາະ. ຄຸນຕາເພິ່ນກໍດີໃຈຫຼາຍເນາະ ເພິ່ນກໍບໍ່ນຶກບໍ່ຝັນວ່າຊິມີຜູ້ໃຫຍ່ໃຈບຸນເພິ່ນນັ້ນໃຫ້ການຊ່ວຍເຫຼືອ ແລະ ຊຸກຍູ້ເພິ່ນມາໃນຄັ້ງນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວອ້ວນກໍຊິໄດ້ໄວ້ສ່ຳນີ້ ຄ່ອຍພົບກັນໃໝ່ໃນຄລິບຕໍ່ໄປ ວ່າຈະເປັນຄລິບແບບໃດ ຫຼື ຢູ່ໃສ ເຮົາກໍຄອຍຕິດຕາມຮັບຊົມ ແລະ ໃຫ້ກຳລັງໃຈກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ສິ່ງທີ່ຂາດບໍ່ໄດ້ກໍຄືຜູ້ໃຫຍ່ໃຈບຸນທີ່ເພິ່ນໃຫ້ການຊ່ວຍເຫຼືອມາໃນຄັ້ງນີ້ເນາະ ກໍຄືທາງແມ່ລິນດາ ຢູ່ທາງປະເທດສະວິດເຊີແລນພຸ້ນເນາະ. ບ່າວອ້ວນກໍບໍ່ມີຫຍັງຫຼາຍ ຈະມີແຕ່ຄຳຂອບອົກຂອບໃຈນຳຜູ້ໃຫຍ່ໃຈບຸນເນາະ. ກໍຊິຂໍອວຍພອນໄຊໃຫ້ເພິ່ນຈົ່ງຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບເນາະ, ນອນຫຼັບຂໍໄດ້ເງິນໝື່ນ ນອນຕື່ນຂໍໄດ້ເງິນແສນເນາະ. ຈະເລີນໃນໜ້າທີ່ການງານ ສິ່ງທີ່ທ່ານໃຫ້ມາໃນມື້ນີ້ ຂໍກັບໄປຫາຕົວທ່ານໃຫ້ຮ້ອຍເທົ່າພັນເທົ່າເລີຍເນາະ ສາທຸເນາະ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວອ້ວນກໍຊິໄດ້ຂໍລາທ່ານຜູ້ຊົມສ່ຳນີ້ກ່ອນເນາະ. ຄ່ອຍພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີພີ່ນ້ອງ.